ຂໍຕ້ອນຮັບພີ່ຮັບນ້ອງເຂົ້າສູ່ຊ່ອງພໍ່ສອນມາເລົ່າອີກເຊັ່ນເກົ່າເຊັ່ນເຄີຍ. ເຊິ່ງໃນຄລິບນີ້ພໍ່ສອນເອງຊິມາຮ່ວມອວຍພອນວັນເກີດໃຫ້ກັບພໍ່ດາວບັນດອນເນາະ. ເຊິ່ງພໍ່ດາວບັນດອນນີ້ກໍເປັນຄູເພງຂອງພາກອີສານທີ່ໂດ່ງດັງທີ່ສຸດໃນອະດີດຈົນເຖິງປັດຈຸບັນພີ່ນ້ອງ. ເຊິ່ງວ່າເພງຮິດຂອງເພິ່ນ ໂອ້ ມີຫຼາຍບົດເພງພີ່ນ້ອງ, ບໍ່ວ່າຈະເປັນຄົນຂີ່ຫຼັງຄວາຍເນາະ, ແປຈາ ແລະກະນ້ຳໃນຄອງ ແລະກະເພງທີ່ຮິດໃນຕິກຕັອກປັດຈຸບັນນີ້ ນັ້ນກໍຄືເພງລັກຈິງໆຕາຫວານ. ໄປເສີດຟັງເບິ່ງພີ່ນ້ອງເອີຍ, ເປັນຈັງຫວະທີ່ບໍ່ວ່າຈະເປັນດາວຕິກຕັອກ ບໍ່ວ່າຈະເປັນທາງຄຣີເອເຕີຕ່າງໆ ໄດ້ນຳເອົາບົດເພງພໍ່ດາວບັນດອນໄປຫຼິ້ນແຜ່ນສຽງນີ້ ໂອ້ ຫຼາຍພີ່ນ້ອງ. ສຳລັບເພງລັກຈິງໆຕາຫວານນີ້ ແຄ່ແຕ່ດົນຕີຂຶ້ນມານີ້ກະຖືວ່າພໍ່ສອນເອງນີ້ກະຮູ້ສຶກວ່າສຽງເພງ ແລະກະສຽງດົນຕີນີ້ຂຶ້ນມາແລ້ວ ຈຳໄດ້ເລີຍວ່າແມ່ນເພງພໍ່ດາວບັນດອນ. ແບບມັນຈະມີຈິນຕະນາການຢູ່ໃນຫູເລີຍນະພີ່ນ້ອງ ຫຼັງຈາກໄດ້ຍິນສຽງເມໂລດີນີ້ຂຶ້ນມານະ. ສຳລັບພໍ່ດາວບັນດອນເນາະ ກະຖືວ່າຄົບຮອບປີນີ້ເປັນວັນເກີດຂອງເພິ່ນເນາະ. ທາງດ້ານອາຈານ ພູສີວິໄລ ເພິ່ນກະໄດ້ເຮັດກຣາຟໄປອວຍພອນວັນເກີດໃຫ້ພໍ່ດາວບັນດອນເນາະ ເຊິ່ງເປັນຄູເພງ ແລະກະເປັນທັງພໍ່ ເປັນທັງພໍ່ຮັກ ແລະກະເປັນທັງປູ່ຂອງນ້ອງທິດາລາວ. ກະຍ້ອນວ່າມີບຸນສຳພັນຮອດຈອດກັນຫັ້ນລະພີ່ນ້ອງ ແລ້ວກະເລີຍວ່າພໍ່ດາວບັນດອນກະເລີຍມອບບົດເພງຂອງແມ່ຮັນນີ ສີອີສານ ໃຫ້ນ້ອງທິດາລາວນຳມາຖ່າຍທອດສູ່ພີ່ນ້ອງເຮົາຟັງ ຜ່ານໄປຫົກບົດເພງແລ້ວພີ່ນ້ອງ. ເຊິ່ງໃນຕອນນີ້ຍັງອີກສອງບົດເພງທີ່ນ້ອງທິດາລາວໄດ້ເຂົ້າໄປຢ້ຽມຢາມພໍ່ດາວບັນດອນເປັນຄັ້ງທີສອງເນາະ ຢູ່ທີ່ບ້ານເກີດພໍ່ດາວບັນດອນ. ແຕ່ວ່າພໍ່ດາວບັນດອນກໍໄດ້ມອບບົດເພງມາໃຫ້ອີກສອງບົດເພງ ນັ້ນກໍຄືເພງສົງຄາມກັບຄວາມລັກ ແລະກະເພງເຂົ້າໄມ້ມາໜ້າໄມ້ບານເນາະ ເຊິ່ງເປັນເພງທີ່ຫາຍາກທີ່ສຸດ ແລະກະເປັນເພງທີ່ນັກຮ້ອງ ນັກສິລະປິນຫຼາຍໆທ່ານຍັງບໍ່ເຄີຍໄດ້ເອົາມາຮ້ອງຊ້ຳ ບາງຄົນເນຍ ກໍເຄີຍ ແຕ່ພໍ່ສອນເອງກໍຍັງບໍ່ເຄີຍໄດ້ຍິນຈັກເທື່ອເນາະ ບົດເພງ ແຕ່ວ່ານ້ອງທິດາລາວຖ່າຍທອດອອກມາໄດ້ດີພີ່ນ້ອງ ສຳລັບເພງນີ້ ເພາະວ່າພໍ່ສອນແອບໄປຟັງດົນຕີຂອງອາຈານໂນ ສະນົນມາແລ້ວເນາະ. ເອົາ ພວກເຮົາມາຮ່ວມອວຍພອນວັນເກີດໃຫ້ພໍ່ດາວບັນດອນກັນເນາະ ກໍຂໍໃຫ້ພໍ່ມີສຸຂະພາບແຂງແຮງ ຢ່າເຈັບຢ່າໄຂ້ ຫາຍພະຍາດໂລຄາເນາະ ແລ້ວກະຂໍໃຫ້ຢູ່ຄູ່ບຸນບາລະມີລູກຫຼານຕະຫຼອດໄປເນາະ. ທາງດ້ານອາຈານ ພູສີວິໄລ ເພິ່ນກໍໄດ້ມາໂພສເຖິງພໍ່ດາວບັນດອນເນາະ ສຸກສັນວັນເກີດເດີພໍ່ເດີເນາະ ວັນເກີດຂອງພໍ່ດາວບັນດອນວັນນີ້ ຂອບຄຸນພະສີລັດຕະນະໄຕ ຈົ່ງບັນດານໃຫ້ພໍ່ສຸຂະພາບແຂງແຮງ ແລະ ມີຄວາມສຸກຕະຫຼອດໄປ. ທາງດ້ານອາຈານ ພູສີວິໄລ ເພິ່ນໂພສໄວ້ປະມານນີ້ເນາະ. ແລ້ວສ່ວນທາງດ້ານແຟນຄລັບ FC ຂອງອາຈານ ພູສີວິໄລ ແລ້ວກະທາງບ້ານສີວິໄລ ກໍໄດ້ຮ່ວມອວຍພອນວັນເກີດໃນຄອມເມັນຂອງໂພສຂອງອາຈານ ພູສີວິໄລ ນຳເນາະ. ນັ້ນກໍຄືມີທັງຍາຍເພັດ ພີຟລາຍເນາະ ກໍຮ່ວມອວຍພອນວັນເກີດໃຫ້ກັບພໍ່ດາວບັນດອນ ແລະກະມີທັງສິດ ພີເຄເນາະ ພີເຄ ສີວິໄລ ກະໄດ້ຄອມເມັນວ່າ ສຸຂະພາບແຂງແຮງຄັບຜົມ ນັ້ນລະເນາະ ກໍຄື ແລ້ວກະມີທັງແຟນຄລັບ FC ບໍ່ວ່າຈະເປັນພີ່ໂຍ່ງ ມັ່ງມີມິວສິກ ພີ່ໂຍ່ງ ມັ່ງມີສີສຸກເນາະ ແລ້ວກະມີພີ່ແອນນາແມວເນາະ ກະເພິ່ນວ່າ ຂໍໃຫ້ສຸຂະພາບແຂງແຮງເດີອາຈານເດີ ນັ້ນເນາະ. ທາງດ້ານພໍ່ສອນເອງກະຂໍອວຍພອນໃຫ້ພໍ່ດາວບັນດອນຈົ່ງມີສຸຂະພາບແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ກັບລູກກັບຫຼານ. ເຊິ່ງໃນໂຕພໍ່ສອນເອງນີ້ກະໄດ້ຟັງເພງເພິ່ນຕັ້ງແຕ່ຍັງສ່ຳນີ້ພຸ້ນລະພີ່ນ້ອງ ວ່າເກີດມາແລ້ວກະໄດ້ຍິນເພງຄົນຂີ່ຫຼັງຄວາຍມາພ້ອມລະຕອນນັ້ນເນາະ. ແລ້ວກະເພງນ້ຳໃນຄອງນີ້ກະມີ ແຕວ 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 ນາ ນ້ອງແກ້ວຈະລືມພີ່ລົງ. ໂອ້ ເພງນີ້ກໍຖືວ່າບໍ່ທຳມະດາເດ້ພີ່ນ້ອງ. ຕອນນັ້ນແຜ່ນຊີດີບໍ່ມີເນາະ ເປັນເທບນາໂຊນານລຸ້ນບຸກເບີກ ມີສອງກາແຊັດ ຕອນນັ້ນນະ ມີຊ່ອງຄາແຊັດມາໃສ່ ແລ້ວກະເບິດ ແລ້ວກະຕໍ່ຈາກຕົວນີ້ ແລ້ວກະເອົາບິກ ແລ້ວເອົາປາກກາ ຫຼືວ່າຊອກໄມ້ຖູ ແມ່ນຫຍັງມາປັ່ນ ມາປັ່ນ ເພາະວ່າເພງໂປດໃນດວງໃຈເດ້ ມັກແຮງ ຟັງຊ້ຳໄປຊ້ຳມາ ຊ້ຳໄປຊ້ຳມາຢູ່ນັ້ນລະ. ໂອ້ ຄວາມມັກນີ້ບໍ່ທຳມະດາເນາະ. ເຊິ່ງພໍ່ດາວບ້ານດອນ ເພິ່ນກໍເປັນສິນລະປິນ ແລ້ວກໍເປັນນັກແຕ່ງເພງຂອງພາກອີສານ ບໍ່ວ່າຈະເປັນທັງແມ່ຈິນຕະລາເນາະ ກໍເພງຜົນງານໃນສ່ວນໜຶ່ງກໍໄດ້ແຈ້ງເກີດຈາກພໍ່ດາວບ້ານດອນ ແລ້ວກະອີກຫຼາຍໆບົດເພງພີ່ນ້ອງ ທີ່ເພິ່ນແຕ່ງໃຫ້ລູກສິດລູກຫາເພິ່ນເນາະ ລວມໄປເຖິງທີ່ນຸດ ວິລະວັນແດ່ເນາະ ເພງລ່າສຸດນີ້ລະ ທີ່ພໍ່ດາວບ້ານດອນເພິ່ນແຕ່ງໃຫ້ກັບນຸດ ວິລະວັນເນາະ. ນີ້ກໍຄືເປັນຄຳອວຍພອນທີ່ເວົ້າອອກຈາກໃຈຂອງອາຈານ ພູ ສີວິໄລ ເນາະ ສົ່ງໄປເຖິງພໍ່ດາວບ້ານດອນ ນັ້ນກໍຄື ຂໍໃຫ້ພໍ່ດາວບ້ານດອນມີສຸຂະພາບແຂງແຮງ ເນື່ອງໃນວັນເກີດປີນີ້ເນາະ. ສຳລັບພໍ່ດາວບ້ານດອນເອງກະມາຄອມເມັນເປັນກາຫົວໃຈແບບເບົາໆວ່າ ຂອບອົກຂອບໃຈນຳລູກເຕົ້າເບິດທຸກຜູ້ທຸກຄົນເດີ ທີ່ອວຍພອນວັນເກີດໃຫ້ ກະຊິແທນຄຳຂອບໃຈປະມານນັ້ນເນາະ ເພາະວ່າເພິ່ນສົ່ງເປັນຫົວໃຈມາໃຫ້ເນາະ. ສຳລັບພໍ່ດາວບ້ານດອນ ກະຂໍໃຫ້ພໍ່ມີສຸຂະພາບແຂງແຮງ. ສຳລັບເພງຂອງນ້ອງທິດາລາວ ເຂົາໄມ່ມາໜ້າໄມ່ບານ ແລ້ວກະເພງສົງຄາມກັບຄວາມຮັກ ກຳລັງຈະປ່ອຍອອກມາໄວໆນີ້ລະພີ່ນ້ອງ ອີກບໍ່ດົນເກີນລໍລະພີ່ນ້ອງ. ເຊິ່ງລວມໆໄປແລ້ວກະເພງທີ່ພໍ່ດາວບ້ານດອນເອົາມອບໃຫ້ນ້ອງທິດາລາວນີ້ກະເກືອບວ່າເປັນອັລບັມໜຶ່ງແລ້ວໃດ໋ພີ່ນ້ອງ. ຖືວ່າໄດ້ແປດບົດເພງລະຕອນນີ້ ທີ່ຢູ່ໃນສະຕັອກຂອງອາຈານໂນ ຊານົນ ເຊິ່ງເປັນນັກດົນຕີຄູ່ບຸນບາລະມີຂອງນ້ອງທິດາລາວເນາະ ແລະກະບ້ານສີວິໄລ. ສຳລັບຄລິບນີ້ ພໍ່ສອນເອງກະຊິຂໍລາໄປກ່ອນ ພົບພໍ້ກັນໃໝ່ໃນຄລິບໜ້າເດີເນາະ. ພໍ່ສອນອາດກະຈະເກັບກຳຂ່າວຄາວບາງສ່ວນມາເລົ່າສູ່ພີ່ນ້ອງເຮົາຟັງ ຂ່າວໃດທີ່ຍັງຕົກຫຼົ່ນຢູ່ກະ ພີ່ນ້ອງກະຄອມເມັນເຂົ້າມາຫາພໍ່ສອນໄດ້ເດີເນາະ. ເພາະວ່າເນື່ອງຈາກເວລາ ແລະກະເນື່ອງຈາກທີ່ພໍ່ສອນເອງກະມີພາລະຫຼາຍຢ່າງທີ່ຈະຕ້ອງໄປເຮັດເນາະ ກະເລີຍອາດຈະໄດ້ຮັບຂ່າວສານບໍ່ເຕັມເມັດເຕັມໜ່ວຍພໍປານໃດເນາະ ກະຜິດພາດປະການໃດກະຂໍອະໄພນຳພີ່ນ້ອງ. ສຳລັບຄລິບນີ້ກະຂໍລາໄປກ່ອນ ພົບພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.